ບ່າວແອນກໍບໍ່ເຄີຍຄິດເຄີຍຝັນວ່າຕົວເອງຊິໄດ້ຂະໜາດນີ້ເນາະ. ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊັບພອດ ຫຼືວ່າເພິ່ນຊ່ອຍເຫຼືອນີ້ ກະດ້ວຍນ້ຳພັກນ້ຳແຮງຕົວເອງນີ້ ກະຈັກຊິຮອດໃສແຫຼະເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າຊິແລ້ວສ່ຳໃດ ຖືວ່າແລ້ວສາບນີ້ກະ ບ່າວແອນກະດີໃຈສຸດໆແລ້ວ. ກ່ອນອື່ນບ່າວແອນກະຂໍຂອບບຸນຂອບຄຸນໄປຍັງທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ທີ່ມີຄວາມເອັນດູເມດຕາ. ບ່າວແອນກໍບໍ່ມີຫຍັງຊິຕອບແທນບຸນຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນ ມີແຕ່ຄຳວ່າອວຍພອນໃຫ້ຜູ້ໃຫຍ່ເພິ່ນມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ ເດີນທາງໄປໃສກະຕະຫຼອດປອດໄພ ໃຫ້ຄອບຄົວຂອງເພິ່ນມີແຕ່ຄວາມສຸກຄວາມຈະເລີນເດີ ຜູ້ໃຫຍ່ໃຈດີທຸກໆທ່ານ. ຜູ້ໃຫຍ່ທ່ານທີ່ນີ້ແຫຼະ ຊ່ອຍເຫຼືອສາບເຮືອນນີ້ກະຜູ້ໃຫຍ່ທ່ານທີ່ອ້ອມຕາຂ່າຍບ້ານໃຫ້ບ່າວຊິງນັ້ນແຫຼະເນາະ ພີ່ນ້ອງເນາະ. ກະຄືເປັນທາງແມ່ມິນຕາເພິ່ນຊ່ອຍເຫຼືອທາງບ່າວແອນ ຈັ່ງໃດກະບ່າວແອນກະຂໍຂອບບຸນຄຸນໄປຍັງທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ແລະກະທ່ານທີສອງທີ່ສົມທົບເຂົ້າມາກະຄືພໍ່ຄຳໄຊ. ຈັ່ງໃດບ່າວແອນກະຂໍຂອບບຸນຂອບຄຸນທາງພໍ່ເພິ່ນຫຼາຍໆ. ຈັ່ງໃດກໍຂໍອວຍພອນໃຫ້ທາງພໍ່ເພິ່ນມີແຕ່ຄວາມສຸກກາຍສຸກໃຈ ຄອບຄົວຂອງເພິ່ນກໍມີແຕ່ຄວາມຈະເລີນກ້າວໜ້າ ຮຸ່ງເຮືອງ ຮຸ່ງເຮືອງເດີ. ແລະກໍທ່ານທີສາມເນາະ ບ່າວແອນກໍບໍ່ເຄີຍລືມເພິ່ນ ທາງແມ່ເພັດ ຄົນທີ່ເພິ່ນຊ່ອຍເຫຼືອເຮັດຫ້ອງນ້ຳນັ້ນແຫຼະ. ຖ້າວ່າບໍ່ມີທາງແມ່ເພິ່ນ ບ່າວແອນກໍບໍ່ແລ້ວດອກຫ້ອງນ້ຳເນາະ ພີ່ນ້ອງ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທັງສາມທ່ານ ຂໍໃຫ້ເພິ່ນມີແຕ່ຄວາມສຸກກາຍສຸກໃຈ ຄອບຄົວຂອງເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ບ່າວແອນກໍບໍ່ມີຫຍັງຊິຕອບແທນທາງທ່ານ ມີແຕ່ຄຳວ່າຂໍຂອບບຸນຂອບຄຸນ ໃຫ້ເພິ່ນສຸກກາຍສຸກໃຈ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະ ພີ່ນ້ອງເນາະ. ເອົ້າ ເຊິ່ງເປີດພາບມາຕອນນີ້ກະມາຢູ່ເຮືອນຢູ່ຊານຕົວເອງແລ້ວເດີ ພີ່ນ້ອງເອີຍ. ເຊິ່ງມື້ວານນີ້ກະໄດ້ເດີນທາງກັບມາແຕ່ປະເທດໄທແລ້ວເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າບ່າວແອນໄດ້ໄປຢູ່ປະເທດໄທນະ ເປັນເວລາ 23 ວັນ ຫຼືວ່າ 23 ມື້ນັ້ນແຫຼະເນາະ ພີ່ນ້ອງເນາະ. ເຊິ່ງແມ່ນວ່າໄປປະເທດໄທກະແບບວ່າໄປຊ່ອຍເຫຼືອວຽກພໍ່ເພິ່ນແດ່ເນາະ ພີ່ນ້ອງເນາະ. ແລະຫຼັງຈາກນັ້ນທາງພໍ່ເພິ່ນກໍໄດ້ພາໄປທ່ຽວເນາະ ພີ່ນ້ອງ ໄປທ່ຽວທະເລ ບ່ອນທີ່ບ່າວແອນບໍ່ເຄີຍໄປເນາະ ພີ່ນ້ອງເນາະ. ບໍ່ຄິດບໍ່ຝັນວ່າຄັ້ງໜຶ່ງຂອງບ່າວແອນຊິໄດ້ໄປທ່ຽວທະເລເນາະ ພີ່ນ້ອງເນາະ. ແຕ່ກ່ອນກໍມີແຕ່ວ່າເຫັນຕາມໂທລະທັດ ຫຼືວ່າຕາມທີວີອີ່ຫຍັງຕ່າງໆນັ້ນແຫຼະ ແຕ່ວ່າໄດ້ໄປສຳຜັດຕົວຈິງແລ້ວ ປ້າ ບັນຍາກາດໂຄດສວຍ ໂຄດຫຼູງາມເນາະ ພີ່ນ້ອງເນາະ. ແບບວ່າບັນຍາກາດຄັກຫັ້ນນະເນາະ ພີ່ນ້ອງ ເວົ້າງ່າຍໆກໍໄດ້. ເຊິ່ງມື້ນີ້ກໍພໍດີວ່າກໍຫຼັງຈາກທີ່ກັບມາແຕ່ປະເທດໄທເນາະ ພີ່ນ້ອງເນາະ. ເຊິ່ງມື້ອື່ນນີ້ກໍຈະໄດ້ອອກໄປຖ່າຍຄລິບອີກຕາມເຄີຍ ຫຼືວ່າຖ່າຍຄລິບຊ່ອຍເຫຼືອພີ່ນ້ອງຍາກຈົນອີກຄືເກົ່ານັ້ນແຫຼະເນາະ ພີ່ນ້ອງເນາະ. ກໍບໍ່ຮູ້ວ່າພໍ່ແມ່ພີ່ນ້ອງ FC ເປັນຈັ່ງໃດ ລືມບ່າວແອນແລ້ວບໍ່ ຫຼືວ່າຈັ່ງໃດນັ້ນແຫຼະເນາະ ພີ່ນ້ອງເນາະ. ເຊິ່ງມື້ນີ້ກໍຫຼັງຈາກທີ່ບ່າວແອນກັບມາແຕ່ໄທ ກໍພໍດີວ່າທາງຊ່າງເພິ່ນນະມາໂບກເຮືອນໃຫ້ບ່າວແອນເນາະ ພີ່ນ້ອງເນາະ. ນັ້ນແຫຼະ ເຮືອນກະ ຄືເຮືອນນີ້ກະບໍ່ແມ່ນວ່າຊິໄດ້ຈາກເງິນຢູທູບເດີພີ່ນ້ອງເດີ ບໍ່ແມ່ນວ່າໄດ້ຈາກເງິນຢູທູບ ໄດ້ຈາກເງິນນ້ຳພັກນ້ຳແຮງຂອງບ່າວແອນເກັບກັບມາກັບສາວໃໝ່ເນາະ ພີ່ນ້ອງເນາະ. ສູ່ວຽກສູ່ງານອີ່ຫຍັງຕ່າງໆ ສາວໃໝ່ກະເຮັດງານໂຮງງານນິຄອນ ບ່າວແອນກະເຮັດງານກໍ່ສ້າງເນາະ ພີ່ນ້ອງເນາະ. ເຮັດເທື່ອລະເລັກເທື່ອລະໜ້ອຍເນາະ ພີ່ນ້ອງ ໄດ້ຊ່ຳໃດກະເຮົາກະເກັບໄວ້ ເກັບໄວ້ຫັ້ນແຫຼະເນາະ ພີ່ນ້ອງເນາະ. ສົມມຸດວ່າໄດ້ປູນ ບ່າວແອນກະເກັບຊື້ປູນ ໄດ້ອີ່ຫຍັງກະເກັບ ແບບວ່າຈຳນວນໃດທີ່ສາມາດຊື້ໄດ້ເນາະ ພີ່ນ້ອງເນາະ ບ່າວແອນກະເກັບໄວ້ເນາະ ພີ່ນ້ອງ ເພື່ອເກັບອອມ ເພື່ອຈະໄດ້ຊ່ຳນີ້ ບໍ່ແມ່ນງ່າຍໆເດີ ພີ່ນ້ອງເນາະ. ບາງຄົນວ່າ ໂອ້ ເຮັດຢູທູບຈົນລ່ຳຈົນລວຍເນາະ ອັນນີ້ບໍ່ແມ່ນເນາະ ພີ່ນ້ອງ. ຄືເງິນຢູທູບຂອງບ່າວແອນນັ້ນ ບ່າວແອນຊິເວົ້າຕົງໆເລີຍ ເພາະວ່າບ່າວແອນໄດ້ເງິນຢູທູບນະ ໄດ້ແຕ່ຂ້າງຫຼັງເຮືອນໄຟເນາະ ພີ່ນ້ອງເນາະ. ຫຼັງຈາກນັ້ນບໍ່ແມ່ນເລີຍເນາະ ພີ່ນ້ອງເນາະ. ເຊິ່ງມື້ນີ້ກໍພໍດີວ່າຈະມາອັບເດດ ເພາະວ່າມີແມ່ໃຈດີເພິ່ນນີ້ແຫຼະ ຊ່ອຍເຫຼືອສາບເຮືອນສາບຊານໃຫ້ນີ້ແຫຼະເນາະ ພີ່ນ້ອງເນາະ. ກໍພໍດີວ່າຈະອັບເດດໃຫ້ທາງແມ່ເພິ່ນເບິ່ງເນາະ ພີ່ນ້ອງເນາະ. ແລະຫຼັງຈາກນັ້ນກໍຖ່າຍຄລິບ ກໍແບບວ່າຈະເຮັດຄລິບຂອບໃຈທາງແມ່ເພິ່ນ ວ່າມີທ່ານໃດທ່ານໃດແດ່ນັ້ນແຫຼະເນາະ ພີ່ນ້ອງເນາະ. ນີ້ແຫຼະເນາະ ພີ່ນ້ອງເນາະ ກໍຫຼັງຈາກທີ່ກັບມາແຕ່ຝັ່ງໄທ ກໍຈະໄດ້ມາອັບເດດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ຄົນທີ່ເພິ່ນຊັບພອດ ຫຼືວ່າຄົນທີ່ເພິ່ນຊ່ອຍເຫຼືອນີ້ແຫຼະ ໃຫ້ເພິ່ນເບິ່ງວ່າຮອດຂັ້ນໃດຂັ້ນໃດແລ້ວນະ. ກະໄດ້ອອກມາປະມານນີ້ແຫຼະ. ດຽວຊິໃຫ້ເບິ່ງບໍລິເວນລອບໆເນາະ ແຕ່ວ່າມັນກະຄາຕົ້ນໄມ້ ຄືຕົ້ນໄມ້ນີ້ກະແບບວ່າປູກໃຫ້ມັນເປັນຮົ່ມຫັ້ນນະ ໜ້າບ້ານມີຮົ່ມໄມ້ມັນກະຈະແບບວ່າງາມຫັ້ນແຫຼະເນາະ ພີ່ນ້ອງເນາະ. ນີ້ແຫຼະ ແຕ່ກ່ອນນະມີແຕ່ວ່າສາບຢູ່ແຕ່ໂຊນໜ້ານີ້ເນາະ ພີ່ນ້ອງ ໂຊນຂ້າງໆຍັງບໍ່ທັນແລ້ວ ແຕ່ວ່າບັດນີ້ເພິ່ນສາບແລ້ວ ກະຍັງເຫຼືອຕັ້ງແຕ່ສີ່ເດີພີ່ນ້ອງ ບາດນີ້. ດຽວເລາະເບິ່ງລອບໆກ່ອນວ່າເປັນແບບໃດ. ເພິ່ນສາບກະຖືວ່າງາມຢູ່ເດ້ພີ່ນ້ອງເອີຍ ເພິ່ນກະແຕ່ວ່າຈັບຫຼ່ຽມ ເພິ່ນຈັບຫຼ່ຽມໃຫ້ເນາະ ກະມີຫຼ່ຽມຢູ່ເນາະ ພີ່ນ້ອງເນາະ. ນີ້ແຫຼະ ທາງໜ້າເພິ່ນກະເຮັດອັນນະ ທາງລຸງເພິ່ນກະເຮັດຕຽງຕ້ອນຮັບປີໃໝ່ເພິ່ນວ່າເນາະ ພີ່ນ້ອງເນາະ. ບ່າວແອນກໍຊິໄດ້ຕູດນຳເພິ່ນນີ້ແຫຼະ ຕູດເພິ່ນຕ້ອນຮັບປີໃໝ່ ເພິ່ນຕຽງໄວ້ຕ້ອນຮັບປີໃໝ່ ຊິໄປຕູດນຳລຸງເພິ່ນຫັ້ນແຫຼະ. ມື້ວານນີ້ກໍເພິ່ນຫັ້ນແຫຼະໄປຮັບບ່າວແອນນະ ພີ່ນ້ອງເນາະ. ນີ້ແຫຼະ ຫຼັງຈາກທີ່ສາບອອກມາ ກະຍັງເຫຼືອແຕ່ສີເນາະ ແຕ່ວ່າເຮືອນປ້າເພິ່ນ ເພິ່ນທາສີແລ້ວງາມ ງາມຄັກ ຢາກໄດ້ເດ້ ສີຂອງໄທເດ້ເພິ່ນທານີ້ ຖັງລະ 2,000 ກວ່າບາດ ເກືອບຮອດ 3,000. ແຕ່ວ່າບ່າວແອນກໍບໍ່ຮູ້ວ່າຍາມໃດພຸ້ນແຫຼະຊິທາເນາະ ພີ່ນ້ອງເນາະ. ຖ້າວ່າເຮົາບໍ່ທາມັນກະຊິເປັນແບບນີ້ ມັນກະຊິເປື້ອນແບບນີ້ແຫຼະເນາະ ພີ່ນ້ອງເນາະ. ອັນນີ້ກະຈະເປັນບໍລິເວນລອບໆເນາະ ພີ່ນ້ອງ ກະໃຫ້ເບິ່ງບໍລິເວນລອບໆເດີ. ກັນໄຊ ມື້ກີ້ນີ້ເຫັນສາວໃໝ່ເພິ່ນເຮັດຜິສັງຢູ່ເດ້ ອັນນີ້ແມ່ນໝາກບວບບໍ່? ສະບາຍດີ. ໂອ້ ແມ່ນບວບກິນແລງບໍ່? ມັນສູງ ໝາກບວບ ໝາກບວບ ໝາກບວບຄືແຕກເບິດນີ້ຮະ ມັນຕົກລົງ. ບັດໝາກນະຄືບໍ່ແມ່ນຊະ ຍັງບໍ່ໄດ້ມັດ ມັນຍັງບໍ່ໄດ້ ເອົ້າ ຊິແມ່ນນີ້ ເບິ່ງ ຈັບໃຫ້ຂ້ອຍນີ້ ເອົ້າ ມັດຕົວນີ້ກ່ອນ ເບິ່ງ ແມ່ນໝາກບວບກິນແລງ ລວກຈ້ຳແຈ່ວ ລວກຈ້ຳແຈ່ວແຊບເດ້ເນາະ. ແຊບ ລວກຈ້ຳແຈ່ວ ມັດອີກບໍ່? ເບິ່ງໆ ເອົາຈັບ ໂອ້ ຂ້ອຍກໍສົນ ເກາະສາຍໄຟ ຍັງໝາກໜຶ່ງບໍ່? ອັນນີ້ນີ້ ແມ່ນ ຕົວນັ້ນແຫຼະ ບໍ່ເຖິງຂ້ອຍ ຂ້ອຍເກາະສາຍມັນຂາດກິນ. ບໍ່ ສາຍມັນຂາດເດ້ ບໍ່ ສາຍນ້ອຍ ສາຍນ້ອຍໂຕມັນ ບໍ່ໄດ້ຍາກ ໂຕກ້ວຍນີ້ມັນຍາກກວ່າ. ມັນອັນນ່າ ມັນຖືກໄດ້ສົ້ນ ມັນບໍ່ແມ່ນດອກສາຍໃຫຍ່ມັນເລີຍເດ້ ໃນຕີນເຈົ້າເບິ່ງດູຫັ້ນ ສາຍນ້ອຍມັນບໍ່? ອັນນີ້ກໍຈະໄປກ່ຽວເຂົ້າເນາະ. ຖ້າແມ່ນ ແມ່ນບໍ່ໄດ້ ມັນບໍ່ຂາດ ມັນໜຽວຄືກັນ. ຫອມ ຫອມໃດ ຫອມ ຫອມແກ້ມເມຍແທ້. ບໍ່ເຄີຍຫອມ ຂ້ອຍກໍເວົ້າທຸກທີເນາະ. ເອົາຫຍອກ FC ນີ້ແຫຼະເນາະ ພີ່ນ້ອງເນາະ. ເບິດບໍ່ຂັງນະວະ? ເອົາລະ ຂັງນີ້ຈົ່ງນັ້ນ ໂຕນັ້ນຈົ່ງໄວ້ເຫັນແດ່. ກິນບໍ່ໄດ້ ກິນບໍ່ໄດ້ ໄດ້ຂັງນີ້ ໄດ້ບໍ່? ຄືກັນນີ້ແຫຼະ. ກິນບໍ່ໄດ້ ມັນແກ່ແຮງແລ້ວ. ນີ້ໂຕຕ່ຳນີ້ ຕົ້ມກິນໄດ້ມັນ. ໂອ້ ແລ້ວໂຕເທິງໄດ້ຊະ ເປັນຄູ່ໄດ້ຊະ. ໂອ້ ມັນແກ່ແຮງແລ້ວນີ້. ອ່ອນຢູ່ ແຕ່ມັນໝາກໃຫຍ່ ກາບມັນແຂງຫັ້ນເດ້ ບໍ່ໄດ້ແກ່ພີ່ນ້ອງ. ບວບ ນີ້ໃຫ້ເບິ່ງດູ ບໍ່ໄດ້ແກ່ເດ້ຫາ ຕອນມັນເປັນແບບແນວມັນກາບມັນແຂງຊື່ໆ. ເອົາໂລດສອງໜ່ວຍນີ້ ຈົ່ງໄວ້ແຕ່ໜ່ວຍດຽວນັ້ນເຮັດແນວ. ແມ່ກໍຈະໄດ້ຢູ່ ແຕ່ວ່າຍັງບໍ່ ເພາະວ່າມັນແກ່ແຮງແລ້ວນະ. ບໍ່ໄດ້ແກ່ນີ້ ສອງຄູ່ນີ້. ເອົາເຖິງບາດ. ໂອ້ ເຈົ້າຊິຂຶ້ນເຮັດຫຍັງ? ໂຕນີ້ມັນແກ່ແລ້ວ ໂຕນີ້ ໂຕຄູ່ນັ້ນບໍ່ແກ່ແນ່ບໍ່ແອນ? ເອົາ ເອົາ ໂອ້ ແກ່ແລ້ວນີ້ນະ. ບໍ່ແກ່ ສ່ຳກັນກັບໂຕນັ້ນເດ້ ກໍແຕ່ກ່ຽວຫຼຸດແຫຼະ. ສົນໃຈດີເນາະ. ຫຼຸດແລ້ວເຮີ້ຍ. ມາລຸ້ນໝາກບວບຕົກ ຫຼືບ່າວແອນຊິຕົກ. ມັນເກາະເຄືອມັນຈັກເນາະ. ເຮີ້ຍ ປຸແນ່ ໝຸນ ບໍ່ໄດ້ແກ່ວ່າແລ້ວ. ໝຸນ ພໍໆໄວ້ແນ່ ແຕ່ມັນບໍ່ ເອົາຈັກໜ່ວຍກັນ ປະກໍປະ ວ່າແລ້ວມັນບໍ່ແກ່ ແນວມັນອັນນີ້. ພີ່ນ້ອງເອີຍ ກໍຈະພາພໍ່ແມ່ພີ່ນ້ອງ FC ເລາະເບິ່ງເຮືອນກ່ອນບາດນີ້ ອັບເດດໃຫ້ທາງແມ່ເພິ່ນເບິ່ງກ່ອນ ຫຼືວ່າຜູ້ຫຼັກຜູ້ໃຫຍ່ຄົນທີ່ຊ່ວຍຫັ້ນແຫຼະ. ບໍ່ໄດ້ແກ່ ໝຸ່ນເບິດເນາະ. ອັນນີ້ຈະເປັນດ້ານຫຼັງເດີພີ່ນ້ອງເອີຍ. ຫຼັງຈາກທີ່ສາບອອກມາກໍປະມານນີ້ແຫຼະ. ດຽວຈະຍ່າງອ້ອມເບິດທຸກທາງນັ້ນແຫຼະ. ຍ່າງອ້ອມເບິດທຸກທາງວ່າເປັນຈັ່ງໃດຈັ່ງໃດ ຈັກໜ້ອຍຈັ່ງ ຊິເຂົ້າໄປທາງໃນ ທາງໃນເຮືອນນັ້ນແຫຼະ. ອັນນີ້ຈະເປັນດ້ານຫຼັງເນາະພີ່ນ້ອງເນາະ ດ້ານຫຼັງ ດ້ານຫຼັງຂອງເຮືອນ. ອັນນີ້ຈະເປັນດ້ານຫຼັງເດີ. ບ່າວແອນກໍຈະປູກກົກກ້ວຍ ມີກົກກ້ວຍນຳແດ່ນີ້ເດ້ ກົກກ້ວຍຫຼາຍຕົ້ນຢູ່ເດ້ ປູກໃໝ່ ເພື່ອວ່າຕໍ່ໄປມັນໃຫຍ່ກະຊິໄດ້ກິນເດ້ພີ່ນ້ອງເອີຍ. ນີ້ເດ້ ບ່າວແອນປູກຕິດເລີຍ ຕິດເລີຍ. ນີ້ ຕົ້ນກ້ວຍຫຼາຍຢູ່ນີ້ ຕົ້ນກ້ວຍນີ້ ໂຕນີ້ກໍບໍ່ຮູ້ວ່າພຽງເຫດມັນຈັ່ງຕາຍ ແຕ່ວ່າມັນມີລູກອອກມາທົດແທນ. ໂຕນີ້ກໍຕົ້ນກ້ວຍ ບໍລິເວນລອບໆກໍມີຮົ້ວຂ່ານີ້ ປູກຫຼາຍຢ່າງຢູ່ເດ້ພີ່ນ້ອງເອີຍ. ນີ້ແຫຼະ ອັນນີ້ຈະເປັນດ້ານຂ້າງນີ້ ເພາະວ່າເຮົາບໍ່ໄດ້ທາສີ ມັນກໍເລີຍເປັນແບບນີ້. ຖ້າວ່າທາສີມັນກໍຈະບໍ່ເປັນຄື້ນເປັນຄື້ນ ມັນກໍເລີຍອອກມາເປັນແບບຊີ້ເດີພີ່ນ້ອງເອີຍ. ນີ້ແຫຼະບັນຍາກາດຫຼັງຈາກທີ່ແລ້ວ. ໂອເຄ ກະຊັ້ນກະຊິພາເຂົ້າເບິ່ງຂ້າງໃນເດີພີ່ນ້ອງ. ອັນນີ້ກະຈະເປັນບ່ອນລົດບ່າວແອນຂຶ້ນ ເພາະວ່າເຮັດມັນເປັນເນີນ ອາໄສລົດແລ່ນມາແຕ່ພຸ້ນພຸ້ນ ແລ່ນມາວູດໆໆ ແລ້ວກະຂຶ້ນນີ້ເລີຍນີ້. ນີ້ແຫຼະ ຫ້ອງນ້ຳຫ້ອງໃນ. ດຽວຕໍ່ໄປກະມີເງິນມີຄຳກະຊິໄດ້ເຮັດເຄົາເຕີ ເພາະວ່າຍັງບໍ່ມີເຄົາເຕີ ແລະກະຕໍ່ໜ້າຕໍ່ໃນກະຊິໄດ້ປູກະໂລພີ້ແຫຼະ. ຄືຫ້ອງນ້ຳນີ້ກະຍັງບໍ່ໄດ້ປູຄືກັນ ຫ້ອງນ້ຳນີ້ກະ ນີ້ເດ້ ຫ້ອງນ້ຳອັນນີ້ ຫ້ອງຖ່າຍ ເວົ້າຜິດເນາະ ພີ້ຫ້ອງນ້ຳເນາະ. ນີ້ເດ້ ອັນນີ້ຈະເປັນຫ້ອງນ້ຳ ເຮົາຍັງບໍ່ໄດ້ອັນນະ. ອຸ້ຍ ອັນນີ້ກະບ່ອນເຮັດກິນຂອງສາວໃໝ່ເພິ່ນ ແຕ່ລະມື້ເພິ່ນກໍຈະລຸກມາເຮັດຢູ່ເຮັດກິນໃນນີ້ແຫຼະ. ນີ້ແຫຼະ ບ່ອນເຮັດຢູ່ເຮັດກິນ ໝໍ້ແຫ້ງແຕ່ກະໂປະ ເພາະວ່າມັນບໍ່ມີບ່ອນໄວ້ເດ້ພີ່ນ້ອງ. ຖ້າວ່າເຮົາມີເຄົາເຕີ ເຄົາເຕີເຮົາກໍຈະໄດ້ວາງໃນຊັ້ນເຄົາເຕີ ຫຼືວ່າວາງທາງພື້ນນັ້ນແຫຼະ ເວົ້າງ່າຍໆກໍໄດ້. ອັນນີ້ກໍຈະເປັນບ່ອນດັງໄຟຂອງສາວໃໝ່ ຍາມເຊົ້າເພິ່ນກໍລຸກມາດັງຟືນດັງໄຟຢູ່ນີ້. ນີ້ແຫຼະ ໄດ້ອອກມາປະມານນີ້ແຫຼະພີ່ນ້ອງເອີຍ. ກໍຖືວ່າດີໃຈຫຼາຍທີ່ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຊ່ຳນີ້ ດ້ວຍນ້ຳພັກນ້ຳແຮງຕົວເອງນີ້ ໂອ້ ຈັກດ້ານໃດແຫຼະຊິແລ້ວ ຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ. ຖືວ່າດີໃຈຫຼາຍເນາະສາວໃໝ່ເນາະ. ແມ່ນ ດີໃຈ ດີໃຈໄດ້ໄປຊິແລ້ວ. ຄັນແມ່ນເຮົາເກັບເງິນນີ້ ບໍ່ໄດ້ ເຈົ້າຄິດວ່າຍາມໃດຊິແລ້ວ? ຮະ? ຊິແລ້ວບໍ່ ຄັນແມ່ນເຮົາເກັບເງິນເອງນີ້? ຍັງບໍ່ມີແວວເນາະ. ເພາະວ່າຍຸກນີ້ຍຸກເງິນແພງ. ແມ່ນ ມີຫຍັງກໍແພງ. ເຄື່ອງຂອງແພງ. ກໍຄືອັນນີ້ກໍ ນີ້ແຫຼະ ບ່າວແອນໄດ້ເນາະພີ່ນ້ອງເນາະ ເງິນບ່າວແອນນີ້ ໂຕນີ້ ໂຕນີ້ພີ່ນ້ອງເອີຍ ເງິນບ່າວແອນອັນນີ້ນະ ເຮັດຢູທູບມາ 2 ປີ ໄດ້ອັນນີ້ ກະເບື້ອງ ແລະກະໄມ້ ແລະກະເສົາ ໄດ້ຊ່ຳນີ້ແຫຼະ. ຄືເສົານີ້ເທົ່າໃດ 3000 ບໍ່ 3000 ກວ່າບາດເນາະ ເງິນບ່າວແອນເອງ ແລະກະໄມ້ຈ້າງລຸງເລື່ອຍໃຫ້ ກະເພິ່ນກະເອົາຖືກຫັ້ນແຫຼະ ເທົ່າເພິ່ນເອົາແພງນີ້ກະເບິດຫຼາຍລ້ານເຕີບ. ກະເບື້ອງ ກະເບື້ອງນີ້ເບິດເທົ່າໃດ 4 ລ້ານບໍ່? ອັນນີ້ໄລ່ເງິນຢູທູບເດີພີ່ນ້ອງເອີຍ. ສ່ວນອື່ນບໍ່ມີເງິນຢູທູບກ່ຽວຂ້ອງຈັກດີ້ ມີແຕ່ເງິນຫາດ້ວຍນ້ຳພັກນ້ຳແຮງຕົວເອງ. ສ່ວນອື່ນຍ້ອນເກັບອອມແລ້ວພີ່ນ້ອງຈັ່ງໄດ້ຊ່ຳນີ້. ບໍ່ແມ່ນວ່າ ໂອ້ ເຮັດ ບໍ່ແມ່ນວ່າເຮັດຢູທູບລ່ຳລວຍ ບໍ່ ບໍ່ໄດ້ໄດ້. ເຮັດງານໂຮງງານ ງານກໍ່ສ້າງແດ່ ງານກໍ່ສ້າງກະ 2 ປີ ເຮົາເຮັດເທື່ອລະໜ້ອຍ ເຮົາບໍ່ໄດ້ເຮັດແລ້ວບາດດຽວ ແບບຖ້າມັນແລ້ວກໍຄືແບບນັ້ນເລີຍ ແບບມັນແລ້ວເທື່ອລະຢ່າງ ເວົ້າແລ້ວກໍໄດ້ ເຮົາເຮັດເທື່ອລະໜ້ອຍ ເທື່ອລະໜ້ອຍ ເຮົາໄດ້ຫຍັງເຮົາກໍຊື້ເທື່ອລະຢ່າງຈັ່ງຊີ້ນະ. ກໍຄືແບບນີ້ແຫຼະເນາະ ບ່າວແອນກໍກໍ່ແລ້ວ ແລ້ວກະເທກະເອົາໄວ້ເທື່ອໃໝ່ ຊື້ວົງກົບກໍເທື່ອໜຶ່ງ ກໍ່ເທື່ອໜຶ່ງ ເທພື້ນເທື່ອໜຶ່ງ ສາບເທື່ອໜຶ່ງ ຊື້ບານເທື່ອໜຶ່ງ ແບບວ່າຊື້ຄົນລະຊິ້ນຄົນລະອັນຫັ້ນນະພີ່ນ້ອງ. ໄດ້ຫຍັງເຮົາກໍຊື້ມາເກັບກຳ. ຄືບາດນີ້ແຫຼະນີ້ ກະຜູ້ໃຫຍ່ເພິ່ນຊື້ໃຫ້ນີ້ກໍໄດ້. ມີແຕ່ວ່າມາຮອດນີ້ກໍເປັນຊ່ວງທ້າຍຄລິບແລ້ວເດ້ ບ່າວແອນກະຊິໃຫ້ສາວໃໝ່ຂອບບຸນຂອບຄຸນໄປຍັງທາງຜູ້ຫຼັກຜູ້ໃຫຍ່ເພິ່ນກ່ອນ. ອວຍພອນໃຫ້ຜູ້ໃຫຍ່ເພິ່ນແດ່ສາວໃໝ່ ເນາະ. ກ່ອນອື່ນກະສາວໃໝ່ກະຊິແບບວ່າ ຂໍຂອບມົກຂອບໃຈເນາະ ທັງພໍ່ ແລ້ວກະທັງແມ່ເນາະ ບໍ່ວ່າຊິເປັນທາງເຢຍລະມັນ ຫຼືວ່າອີ່ຫຍັງ ທາງຫຍັງຕ່າງປະເທດ ເພິ່ນເອີ້ນຫຍັງເກາະ ກະຕ່າງປະເທດ ຕ່າງປະເທດຄືກັນເນາະ USA ຄືກັນຫັ້ນແຫຼະ. ແມ່ນ ກະເພາະວ່າທີແລກໆນະ ຫຼາຍ ໆ ອັນນີ້ນະ ຫຼາຍໆຄົນເນາະ ເພິ່ນຊ່ອຍ ແມ່ນ ມີແມ່ເພັດ ມີແມ່ເພັດນີ້ແຫຼະ ຂອງແມ່ເພັດນະ. ເຮົາກໍບໍ່ເຄີຍລືມຜູ້ໃຫຍ່ທີ່ມີບຸນຄຸນກັບເຮົາ. ນີ້ ແມ່ເພັດເພິ່ນຊ່ອຍຕົວນີ້ ແລ້ວກໍແມ່ມິນຕາ ມິນຕາເນາະ ທີ່ເພິ່ນຄອຍ ສາມທ່ານ ຊ່ອຍເຫຼືອແຕ່ເຮົາເນາະ ແມ່ນ ມາຕະຫຼອດເລີຍ. ເພິ່ນອີ່ຫຍັງເຮົາຂາດເຫຼືອຫຍັງເພິ່ນກໍຕໍ່ເຕີມໃຫ້ ແບບເພິ່ນຕື່ມໃຫ້ຊີ້ນະ. ຈັ່ງໃດສາວໃໝກໍຂໍຂອບອົກຂອບໃຈເພິ່ນຫຼາຍໆເນາະ ທີ່ເອັນດູຕົນສົງສານສາວໃໝກັບບ່າວແອນຫັ້ນແຫຼະ ແລ້ວກໍທີ່ຮັກແພງເນາະ. ສາວໃໝກະອວຍພອນບໍ່ເປັນ ກໍຂໍໃຫ້ເພິ່ນທັງສາມສີ່ຄົນ ແລະ ບໍ່ວ່າໃຜກໍຢ່າ FC ເນາະ ຫຼາຍໆຄົນທີ່ຊ່ອຍເຂົ້າມາ ຫຼືວ່າເປັນກຳລັງໃຈ ກົດໄລກົດແຊຫຍັງໃຫ້ ແລະ ໃຫ້ຢູ່ດີມີແຮງ ແລ້ວກະໃຫ້ອາຍຸໝັ້ນຂວັນຍືນ ສຸຂະພາບຮ່າງກາຍກະໃຫ້ແຂງແຮງເນາະ. ເວົ້າກັນໄປກັນມາ ເວົ້າບໍ່ເປັນເນາະ. ອາຍຸໝັ້ນຂວັນຍືນ ລ່ຳລວຍ ໃຫ້ຮັ່ງມີໄປມື້ໜ້າເນາະ. ສິ່ງແບບວ່າໃຫ້ມາສ່ຳໃດກະໃຫ້ໄດ້ຫຼາຍກວ່າເກົ່າ ເປັນຮ້ອຍເທົ່າ ພັນເທົ່າແຫຼະເນາະ ພໍ່ແມ່ພີ່ນ້ອງ. ຂໍຂອບອົກຂອບໃຈຫຼາຍໆເດີ. ສາວໃໝກະອວຍພອນບໍ່ເປັນ ກະຊິປະມານນີ້ ໃຫ້ບ່າວແອນເນາະ ເອົ້າ ເວົ້າຕໍ່ ກະຊັ້ນກະ ບ່າວແອນກະຊິອວຍພອນໃຫ້ເພິ່ນ ແລ້ວກະຂໍຕົວຈົບຄລິບກ່ອນເນາະ. ສຳລັບຄລິບນີ້ກະຂໍຕົວລ່ຳລາພໍ່ແມ່ພີ່ນ້ອງ FC ໄປກ່ອນເດີ.